ມື້ນີ້ມື້ພັກຜ່ອນເນາະ ອ້າຍມັງກອນກັບນາງສຸດຕາກຳລັງຊິໄປທ່ຽວ ໄປເບິ່ງປາຢູ່ວັດໄຮຄຳເດີ ນາງສຸດຕາເພິ່ນເດີ ຕອນນີ້ກຳລັງອອກຈາກເຮືອນເນາະ ກຳລັງໄປ ເພາະວ່າບ່ອນທີ່ຈະໄປມັນຢູ່ໃກ້ໆກັບເຮືອນເນາະ ປະມານ 2 ກິໂລແມັດ. ໄປກັນເລີຍ ໄປກັນເລີຍ. ເອົາ ເຮົາໄປກັນເລີຍບາດນີ້ ຊິຕິດກ້ອງຢູ່ໜ້າລົດເນາະ. ໂອເຄ let's go man. Let's go, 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 go. ສວນສັດ ຮູ້ບໍ່ສຸດຕາ ເຂົາລ້ຽງຫຍັງສວນສັດນະ? ລ້ຽງໝູປ່າ. ໝູປ່ານີ້ເຂົາລ້ຽງແມວ ສວນສັດແຕ່ສັດແມວ. ໝູກິນດອກ. ລ້ຽງໝູ ລ້ຽງໄກ່ ໄກ່ບໍ່ໄດ້ ລ້ຽງງົວ. ບໍ່ ບໍ່ໄດ້ລ້ຽງ. ສວນ ເພິ່ນເຮັດສອງອັນນະ. ສວນສັດເຂົາລ້ຽງງົວ. ສວນສັດເປັດ. ສວນສັດລ້ຽງເປັດ. ອັນນີ້ສວນສັດ ອັນນີ້ສວນສັດ ເອີຍ ຊິວ່າປີກປາລາ. ມີສວນສັດແຂ້ເຂົາຈະໄດ້ລ້ຽງ ເອ້ຍ ນີ້ມີແຂ້ແທ້ເດ້ ເຂົາລ້ຽງຢູ່ກົງເດັກ ກົງເດັກນີ້. ເອົາ ແຂ້ນ້ອຍແມ່ນບໍ່? ໃຫຍ່ ສ່ຳກ່ອນ. ຄັນວ່າເຮັດກົງນ້ອຍໆ ນີ້ ສົມມຸດວ່າມັນຫຼຸດອອກມາຄືນີ້ ເຫັນ ກັບອັນນັ້ນ ເຫັນຖ້າຄົນໄປຈົກນິ້ວນີ້ມັນກັດ. ແຂ້ຢູ່ກໍວ່າຍັງໄປກັດຈົກນິ້ວ. ເດັກນ້ອຍນີ້ມັນເດັກນ້ອຍ ຍົກນິ້ວຈົກແຂນເຂົ້າໄປຢອກມັນ. ເດັກນ້ອຍບໍ່ຮູ້ນີ້ ຢ້ານເຮັດອັນນີ້ວ່າບໍ່ປອດໄພ. ລືມແລ້ວ ລືມເພງຄືນ. ມັນມີແຕ່ສັດເຕັມຢູ່ ສຸດຕາຢາກເບິ່ງບໍ່? ສວນສັດເປັດ ເບິ່ງເປັດຫຼາຍແທ້ພຸ້ນ ສວນສັດເປັດ. ອັນນະ ທາງວັດຈະມີຊ້າງ ຮູບປັ້ນຊ້າງສອງໂຕ. ສັດຕ້ອນຮັບ. ສັດຕ້ອນຮັບ. ຈະເບິ່ງວັດເນາະ ງານສິລະປະ ແລ້ວກະເຮັດງານໄມ້ນະ ຄ່ອນຂ້າງສວຍງາມ. ເຮັດກະບີ່ ເຮົາກໍເຮັດກະບີ່ເດ້. ຈອດຢູ່ດຸ່ມ. ກ່ຽວໄປຈອດທາງນັ້ນເນາະ. ເຮັດກະບີ່. ມີເຫັດອີກ. ເຫັດກະບີ່ເນາະ. ເອົາມາຈອດແນບຂ້າງລົດນີ້ເນາະ. ໃກ້ຊິແລ້ວເດ້ ອັນເຮັດອັນພະໃຫຍ່. ໂອ້ ມີພະໃຫຍ່ເດ້. ໃກ້ຊິແລ້ວແລ້ວ. ເຮີ້ຍ ມີປູເປົ້າເດ້. ເອີຍ ປູເປົ້າອີກແລ້ວເນາະ ກ່ອນຢາກໄດ້ອີກແລ້ວ. ເດ້ ມາຮອດວັດໄຮຄຳແລ້ວ. ນີ້ ອ້າຍມັງກອນຊີ້ນີ້ ເຫັນພະໃຫຍ່ຊີ້ ອູ້ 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 ເຫັນພະໃຫຍ່. ໄປ ໄປ ໄປເບິ່ງປາປາໄປ. ເດ້ ມີສຽງສຽບຕິງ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 . ໂອເຄ. ນເກືອປາເນາະ ນາງສຸຕາອີກ ແມ່ນາງສຸຕາ. ໄປ ໄປ. ເອົາ ອ້າຍມັງກອນມາເບິ່ງປາເດີນີ້ ຄັກບໍ່ລູກ ຄັກບໍ່? ໂອ້ ນີ້ ປາຫຼາຍໆ ເພິ່ນ. ໂອ້ ນີ້ໆໆ ນີ້ໆ ໂອ້ ໂຕໃຫຍ່ແທ້ນີ້ນະ ໂອ້ ໂຕໃຫຍ່ແທ້ ໂຕໃຫຍ່ແທ້ເນາະ ປາໂຕໃຫຍ່ ໂອ້ ໂຕໃຫຍ່ແທ້ ໂອ້ ມາໃກ້ໆກ່ອນເຫັນບໍ່? ໂອ້ ນີ້ ໂຕນີ້ປາດຸກບັກໃຫຍ່ນີ້. ໂອ້ ປາຫຼາຍໆເດ້ເນາະ ໂອ້ ພຸ້ນນະ ເອົາ ວົງກວ້າງ ເນາະ ໂອ້ ປາ ໂອ້ ໂຕໃຫຍ່ແທ້ເນາະ ໂອ້ ນີ້ນະ ໂອ້ ຍາກກັນ ໂອ້ ໂອ້ ກ່ອນຊ່ວງລະ ກ່ອນຊ່ວງລະເນາະ ເອີ ມັກບໍ່ລູກ? ຫື? ເອີ ເບິ່ງຕາ ຕາໄໝ? ໄຫນເບິ່ງສຸຕາພີ້ ສຸຕາເກືອປາເດີ. ເອົາ ອ້າຍມັງກອນ. ອັນນີ້ປາ ເບິ່ງເອື້ອຍຕາ ບາດນີ້ ເບິ່ງສຸຕາເກືອປາເດີບາດນີ້. ໂອ້ ໄອ້ມັງກອນ ປາ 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 ນີ້ລູກ ໂອ້ ເບິ່ງດີຂະໜາດເນາະລູກເນາະ ປາ ປາ ປາເນາະ ເບິ່ງປາ ປາ ປາ ພີ່ນ້ອງ ປາ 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 ປຶນອັນໜຶ່ງ ເອົາລົງເປັນອາຫານ ບໍ່ ເບິ່ງໜ້ອຍ ລົງເປັນອາຫານປາແຫຼະ. ໂອ້ຍ ຢ່າລົງໄປໄດ໋ ມັນກິນໄດ້ ປາກິນ ເຮີ້ຍ ຕົກລົງນັ້ນນະ ປາກິນເດ້ ສຸຕາເດ້ ຢ່າລົງ ລະວັງເດ້ ຕົກລົງປາກິນເດ້. ປາກິນເລີຍ ມັນຫຸ້ມກິນໃນເຫຼືອແຕ່ກະດູກໄດ໋ ປາປີຣັນຍາໄດ໋. ນີ້ເບິ່ງທາງນີ້ນີ້. ໂອ້ ຍືດຫົວລົງຂະໜາດນັ້ນ ຈັບໄວ້ລູກເດີ. ໂອ້ ເດັກໂຕໃຫຍ່ໆນະເນາະ ໂອ້ ໂອ້ຍ ມັນດີ້ນນຳໃຊ່ເດ້. ມັນປາໄດ້ໃຫຍ່ດີ. ເປັນຝູງ. ຊ່ວງນີ້ມັນມີແຕ່ຝາຊາວເທົ່ານັ້ນພີ່ນ້ອງເອີຍ ຂໍໃຫ້ທາງດ້ານພີ່ນ້ອງເອີຍ ຊ່ວຍກັນຊ່ວຍໃຫ້ພົນລະເມືອງເນາະ ຕ້ອງການດິນທີ່ຫຼາຍໆ ດຽວນີ້ພີ່ນ້ອງເພິ່ນຊ່ວຍອຸດໜູນພັດທະນາມາກະ ຕົງ 15 2 ໂລນະແມ່ ຊື້ໃຫ້ແມ່ແດ່ ຕົງໜຶ່ງ ເອົາຈັກຖົງ ຕົງໜຶ່ງ. ມື້ວັນພຸດແລ້ວນີ້ກໍມີພີ່ນ້ອງທາງສີສະຫວັນເນາະ ໃຫ້ ນາງສຸຕາມາລ້າງມື. ຖ່າຍເອົານາງສຸຕາ ຕາລ້າງພີ້ນະລູກ. ມ່ວນບໍ່ສຸຕາ? ມ່ວນບໍ່? ເບິ່ງເຂົາຫຼິ້ນເພງ ເບິ່ງມັນມ່ວນນະ ເພງສາວແຫຼ້ບ້ານນາ. ຫຼັງຈາກນັ້ນເນາະ ທາງເຮົາກໍພາກັນມາກິນເຂົ້າທ່ຽງ ກິນເຂົ້າປຸ້ນແຈ່ວຂີງ.